ລະວັງມືເດີ ພໍ່ໄກ່ເອົາມື ເບິ່ງຈ່າຍເດີ ຈ່າຍເດີ. ປູ້ຍ ເສົາ. ປາດ ພີ່ນ້ອງເອີຍ ໂອ້ຍ ເສົາມີແຕ່ຕົ້ນງາມໆເນາະ ບໍ່ໜັກຊິໄປໃສ. ເບິ່ງເສົາມີແຕ່ຕົ້ນງາມໆ ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າລຸງຊິຂໍອະນຸຍາດໄປເຮັດກັບເຂົ້າກ່ອນ ພີ່ນ້ອງເອີຍເນາະ. ອາຈານເອີຍ ໄປເຮັດກັບເຂົ້າກ່ອນເດີ. ໂດຍ ໂດຍ. ເວົ້າຫຍັງກັນເດ້ພີ່ນ້ອງເອີຍ ບາດນີ້ເນາະ ໂຊເລກັນຢູ່ພີ່ນ້ອງເນາະ. ມາຮອດຈອດເຖິງແລ້ວພີ່ນ້ອງເອີຍ ຢູ່ເຮືອນຢູ່ຊານນ້ອງລ້ຽງມື້ນີ້ ຂຶ້ນມາຍໍເຮືອນໃໝ່ເນາະພີ່ນ້ອງເນາະ. ເອົາ ເຫຼືອສາມຕົ້ນສຸດທ້າຍພີ່ນ້ອງເນາະ ລຸງກໍມາຮອດຈອດເຖິງເປັນທີ່ຮຽບຮ້ອຍພີ່ນ້ອງເອີຍ. ພໍດີວ່າອ້າຍດີລາວວານມາໃຫ້ລຸງເຮັດກັບເຂົ້າກັບນ້ຳສູ່ແຂກສູ່ຄົນ ສູ່ພີ່ສູ່ນ້ອງກິນ ມາຍໍເຮືອນໃໝ່ເນາະພີ່ນ້ອງເນາະ. ມື້ນີ້ກະພໍດີວ່າທາງທີມງານ ທາງອາຈານລາວເພິ່ນຫາເລີກຫາຍາມ ຍໍເຮືອນຍໍຊານໃຫ້ທາງອັນວ່າອີ່ຫຼ້າລ້ຽງ ກະນີ້ແຫຼະພີ່ນ້ອງເນາະ. ກຳລັງຊິແລ້ວແລ້ວລະ ເພິ່ນມາຫຼາຍຄູ່ຫຼາຍຄົນເດ້ພີ່ນ້ອງເອີຍ ມື້ນີ້ ອັນແຂກຄົນກໍຫຼາຍເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມເນາະ. ໄປພີ່ນ້ອງເອີຍ ດຽວຂຶ້ນໄປອັນວ່າຍໍເຮືອນຍໍຊານໃສ່ເພິ່ນກ່ອນເນາະ. ມາຊ້າໃຄກວ່າບໍ່ມາພີ່ນ້ອງເນາະ. ໂອ້ ໄປແລ້ວ ໄປແລ້ວ ຍໍແລ້ວພຸ້ນພີ່ນ້ອງເອີຍ. ໃສນະ ໄປໃສ ຜູ້ກ້ຳໃຫຍ່ໆນີ້ ໄປໃສນະ? ເປັນງານແກ້ເດີ. ເອົາ ມັນເປັນງານແກ້ ມັນເປັນໄດ້ບໍ່ໄດ້ນະ? ຖາມເບິ່ງເພິ່ນ. ເອົາ ເປັນຈັ່ງໃດອາຈານ? ເອົາ ສະບາຍດີເດີອາຈານເດີ. ເປັນຈັ່ງໃດຄືເປັນງານແກ້ບາດນີ້? ເບິ່ງດູລຸງ ມັນສູງເດ້ ມັນ 3 ແມັດແຫຼະ ໂຕນີ້ນະ ມັນ 3 ແມັດແລ້ວເດ້. ມັນສູງແລ້ວເສົາບໍ່ໄດ້ຝັງ. ແມ່ນ ເສົາບໍ່ໄດ້ຝັງດິນເດ້. ແລກເຂົາໃຫ້ຝັງດິນ ຝັງດິນປະມານ 40 ເຊັນ ຫຼືວ່າ 50 ເຊັນນີ້ນະ. ແລ້ວເພິ່ນບໍ່ໄດ້ຝັງ ແລ້ວເພິ່ນອັນວ່າ ບໍ່ໄດ້ຝັງ ຕັ້ງເລີຍ. ລາວເອົາໂຕນັ້ນເປັນເກນພຸ້ນ ໂຕສຸດພຸ້ນເປັນເກນ 2 ແມັດລາວ. ທາງນີ້ເທົ່າໃດກໍຢາກ ເພາະວ່າມັນເຮງ ຫ້ວຍ ຂຶ້ນ 3 ແມັດພຸ້ນຢູ່ຝັ່ງນີ້. ອໍ ແຄ່ວ່າແກ້ຂຸດດິນລົງໄປຊື່ເນາະ. ແມ່ນໆ ມີແຕ່ແກ້ຂຸດດິນຝັງເສົາໃຫ້ເຮົາປະມານ 30-40 ເຊັນ ຂໍໃຫ້ມັນໄດ້ 2 ແມັດນະ. ທາງນີ້ກໍ 2 ແມັດ ທາງນັ້ນກໍ 2 ແມັດນະ. ລົດ ກຸນແຈລົດຢູ່ໃນລົດລູກ. ອໍ ກໍເລີຍ ແມ່ນ ອັນນີ້ ແມ່ນ ອັນໂຕນີ້ເພິ່ນເທພື້ນບໍ່ນີ້ ຫຼືວ່າແນວໃດນີ້? ເອົາເທວາງແທ່ນເສົາເດ້. ວາງແທ່ນເສົາເທິງນີ້. ເຮົາໄປເຫັນໂຕນີ້ກໍຕົກໃຈແລ້ວວານນີ້. ທັງໆທີ່ເພິ່ນຊິຂຸດລົງໄປເນາະ. ລາວບໍ່ຈັບລະດັບນ້ຳກໍບັດນີ້. ລາວບໍ່ຈັບລະດັບນ້ຳແລ້ວມັນຜິດພາດ. ໂດຍ ໂດຍ. ມາແລ້ວ ມັນກໍຄືທີ່ເຫັນນັ້ນແຫຼະ ໝ່ອງໜຶ່ງ 2 ແມັດ ໝ່ອງໜຶ່ງ 3 ແມັດ. ຄັນເຮັດເຮືອນສອງຊັ້ນໃຄຢູ່ດອກເນາະອາຈານເນາະ. ແມ່ນ ເສົາສອງຊັ້ນແຫຼະ ກໍ່ຂຶ້ນແລ້ວຊິບໍ່ວ່າເລີຍ. ມັນໄດ້ແບບນັ້ນນະພີ່ນ້ອງ ກໍ່ຂຶ້ນແລ້ວ ຢູ່ ມັນກໍສະບາຍໄປອີກແບບໜຶ່ງເນາະ. ບໍ່ ຄັນວ່າຊັ້ນກໍມີແຕ່ວ່າໃຫ້ເພິ່ນເອົາຂຸດລົງໄປ ແລ້ວກໍມີແຕ່ວ່າ ແມ່ນ ຖາມຫຼານວ່າ ແມ່ນ ມັກບໍ່ແບບນີ້ ຄັນວ່າເພີ່ມມື້ໜ້າຫ້າຫົກໄປ ຢ້ານວ່າເຂົາຢາກກໍ່ຢາກຫຍັງຂຶ້ນໄປຫັ້ນນະເນາະ. ບໍ່ຮູ້ ອັນເຮົາໜ້າທີ່ກໍຄືເຮົາເຮັດໃຫ້ແຕ່ສ່ຳນີ້ແຫຼະກໍແລ້ວ ແຕ່ວ່າລູກຫຼານເຂົາຢາກກໍ່ມື້ໜ້າກໍຖາມເບິ່ງເພິ່ນ. ຍາກແລ້ວ ບໍ່ມີເງິນຕິ. ເອົາ ສະບາຍດີເດີ ດີເດີ. ຖ້າເຮັດໄປ ປັນອັນນັ້ນນະຄັກ ຖ້າເຮັດເປັນເຮືອນກໍ່ຫາໂອເຄຢູ່. ໂດຍ. ມັນກໍໄດ້ທີ່ຢູ່. ບໍ່ ແບບວ່າເຮືອນຊ່ຳນີ້ນະ ຄັນເຮົາກໍ່ກໍງາມຢູ່. ແມ່ນ. ກໍງາມຢູ່ ສອງສາມມັນງາມ. ບໍ່ ຄັນວ່າມື້ໜ້າຫ້າຫົກ ຄັນວ່າເຮົາຂາຍໝົກຂາຍມັນໄດ້ ເຮົາກໍເກັບເງິນເທື່ອເລັກເທື່ອໜ້ອຍ ຊື້ປູນຊື້ບລັອກມາກໍ່ຊື່ເນາະ ອາຈານເນາະ ມັນກໍບໍ່ ມີເງິນກໍ່ຄານນີ້ຂ້າງໆ. ກໍ່ຫ້ອງຢູ່ຂ້າງລ່າງ ຄືເຮືອນຂ້ອຍຢູ່ບ້ານນີ້ ເຮືອນເຮົາຢູ່ບ້ານກາງເທິງເປັນໄມ້ ຂ້າງລ່າງເປັນປູນ. ແມ່ນ ໆ. ເຮົາກໍເຮັດຫ້ອງຢູ່ຂ້າງລ່າງ ນອນຂ້າງລ່າງກໍໄດ້ ແບບວ່າມັນງ່າຍ ມັນກໍຊິໄດ້ພື້ນທີ່ຫຼາຍໆ ຫຼາຍຫຍັງ. ຢ້ານລົມບໍ່ຢູ່ຕອນນີ້ ລົມ ຢ້ານມັນບໍ່ມີ. ໂອ້ຍ ມັນບໍ່ພັດໜີດອກ ເສົາບັກໃຫຍ່ປານນີ້. ໃຫ້ມັນພັດ ມັນບໍ່ພັດໄປຢູ່ແລ້ວ. ໂດຍ ແຕ່ວ່າຢ້ານແຕ່ຫຼັງຄາມັນໂພ້ນຢ່າງດຽວ ຫຼັງຄາຢ່າງດຽວ. ໂດຍ. ໃຫ້ມັນເອົາໄປນີ້ ມັນບໍ່ເອົາໄປດອກ. ມັນຍຸບໄປ. ມີແຕ່ອັນນັ້ນ. ບໍ່ ຄັນວ່ານັ້ນນະ ເອົາລົງອີກ ຊ່ຳເສົາໂຕນັ້ນ ຊ່ຳເສົາໂຕລຸ່ມພຸ້ນນະ ພໍດີງາມເນາະອາຈານເນາະ. ແມ່ນ ຊ່ຳເສົາໂຕນັ້ນນະ. ໂດຍ ຊ່ຳເສົາໂຕນັ້ນ ເອົາລົງມາອີກ. ແມ່ນ ໂຕນີ້ຝັງລົງໄປ. 2 ແມັດ 10 ໄດ້ນະ. ແມ່ນໆ 2 ແມັດ 10 ພໍດີງາມເລີຍແຫຼະ. ມີ 2 ແມັດ 8. ຄັນວ່າເຮັດເຮືອນກໍ່ ສູງແຖວນີ້ນີ້ ໂອ້ ບໍ່ໃຫ້ເວົ້າແຖວນີ້ນະ ມັນກວ່າຢູ່ແລ້ວ. ເກືອບ 3 ແມັດພຸ້ນເນາະ. ລະດັບ 3. ຄັນເອົາລົງນະ ເອົາລົງຊ່ຳຫຼັງອັນໂຕນັ້ນນະ ດີເອີຍ. ແມ່ນ. ໃຫ້ເພິ່ນແກ້ລົງຊ່ຳເສົານັ້ນ. ແກ້ລົງຊ່ຳນັ້ນ. ໂດຍ. ແລະມື້ໜ້າຫົກອີກໄປຈັກແປັກປີກໍແລ້ວແຕ່ນະ ຄັນວ່າເຮົາຫາເງິນໄດ້ແລ້ວ ເຮົາກໍມາກໍ່ພື້ນມັນນະ ຈ້າງເຂົາມາກໍ່ ມັນຊິງາມເຮືອນ. ແມ່ນ. ນ້ອຍກໍນ້ອຍງາມ. ແມ່ນ ເພື່ອວ່າກະ ເອົາ ເຈົ້າຕັດສິນໃຈເອົາຫັ້ນແຫຼະ ແຕ່ວ່າ ໂດຍ ເຮົາກໍບໍ່ໄດ້ຢູ່ນຳເດ້. ຜູ້ຢູ່ຫັ້ນແຫຼະ. ຄັນວ່າຢາກໄດ້ຊ່ຳຝັ່ງນັ້ນກໍ ບໍ່ມີເດ້ລູກເອີຍ. ເອົາ ສະບາຍດີປ້າລຸງແດ່ເດີ. ເຈົ້າໄປເບິ່ງໃນເຮືອນຄົວດູ. ໃນເຮືອນຄົວໝ່ອງທີ່ລຸງຊື້ອັນວ່າແປ້ງນົວມາຫັ້ນ. ເອົາຈັກ ເອົາໃຈບໍ່ລາວ ເຮົາບໍ່ຕິ ເອົາ ແຕ່ເຮົາບໍ່ເຄີຍ. ເອົາລົງຊ່ຳໂຕນັ້ນອາຈານນະ ເຂົາຊ່ຳເສົານະ. ຝັ່ງນັ້ນບໍ່? ໂດຍ ເອົາຊ່ຳເສົາຝັ່ງນະ ມັນກໍຊິພໍດີງາມ. ຄັນເຮັດເຮືອນກໍ່ໄດ້ງາມເລີຍ ຄັນເຮືອນກໍ່ພື້ນນະເນາະ ເຮືອນຊ່ຳນີ້ນະພໍດີຄັກເລີຍ. ຄັນວ່າເຮົາບໍ່ກໍ່ເບິດກໍເຮົາຂັ້ນຫ້ອງຂ້າງລ່າງຫ້ອງໜຶ່ງກໍໄດ້ ຫຼືວ່າແນວໃດກໍໄດ້ ນອນຊີ້ນະ ຫຼືວ່າກັ້ນເຄິ່ງໜຶ່ງ ກັ້ນສອງຫ້ອງກໍໄດ້ຂ້າງລ່າງນະ ກັ້ນຫ້ອງລະ. ວ່າຈັ່ງໃດກໍເຮົາກໍອັນນັ້ນ ແຕ່ມັນກໍ ມັນບໍ່ສູງປານໃດດອກ ຄັນຊ່ຳນີ້ນະ ຄຳໂຕນີ້ນະ. ຄັນຊ່ຳໂຕນີ້ນີ້ຊິບໍ່ສູງປານໃດ ເພື່ອເຮົາກໍ່ຂຶ້ນກໍຊິພໍດີຄັກເລີຍ. ເອົາ ເພາະວ່າຈະຄະແນນວ່າເອົາລົງປະມານໂຕນີ້. ແມ່ນໆໆ ເອົາລົງຊ່ຳນັ້ນແຫຼະ ແບບນີ້ ໄດ້ເກນໂຕນີ້ເນາະ. ໂດຍ. ກໍກັບຂຸດລົງໃຫ້ມັນໄດ້ເກນໂຕນີ້ປະມານແມັດ 2 ແມັດເທົ່າໃດບໍ່ ຢູ່ມຸມນີ້ນະ. ໂດຍ. ໄດ້ 2 ແມັດບໍ່? ປະມານ ໄດ້ ປະມານ 2 ແມັດປາຍ 2 ແມັດ 10 ນີ້ແຫຼະ ປະມານ 2 ແມັດ 10 2 ແມັດ 10 2 ແມັດ 20 ປະມານ. ໂດຍ. ເຮົາຖົມ ໂດຍ. ໄປກໍຊິປະມານເຫຼືອກໍເຫຼືອປະມານ 2 ແມັດ ບໍ່ຫຼາຍປານໃດ. ອໍ ເພິ່ນເທພື້ນຕັ້ງເສົາອີກບໍ່ນີ້ນະ? ແມ່ນ. ໂອ້ ເພາະແລກໆເຮົາໃຫ້ລາວຂຸດອັນ ແລ້ວກໍຝັງເສົາໃຫ້ເຮົາ. ໂດຍໆ. ເຮົາເວົ້າໃຫ້ໄດ້ເກນ 2 ແມັດ ເຮົາວ່າ. ໂດຍໆ. ແຕ່ວ່າລາວວ່າລາວເອົາເກນໂຕນີ້ ເອົາເກນໂຕນີ້ໃຫ້ມັນໄດ້ 2 ແມັດ ແລ້ວທີ່ເຫຼືອກະບໍ່ຮູ້ວ່າມັນຊິໄດ້ເທົ່າໃດ ແລ້ວວ່າ ແລ້ວບັດອອກມາມັນກໍຊິໄດ້ພຸ້ນແຫຼະ 3 ແມັດຢູ່ປາກນັ້ນ ແລ້ວກໍລາວກໍເລີຍ ມັນແມ່ນຍົກເຮືອນຂຶ້ນແລ້ວ ອໍ ໂທ້ ມັນຫ່າງກັນ ໂຕນີ້ກັບໂຕນັ້ນຫ່າງກັນຫຼາຍເດ້. ເຮືອນໃຫຍ່. ແລ້ວບໍ່ຈັບລະດັບນ້ຳກໍ ບໍ່ ຄັນຊ່ຳນີ້ກໍຄັກຢູ່ ຄັນວ່າຊ່ຳໂຕນີ້. ແມ່ນໆ ຊ່ຳໂຕນີ້ຫາໄດ້ ຊ່ຳພໍດີງາມ ພໍດີງາມເລີຍແຫຼະ ເພື່ອວ່າມື້ໜ້າຫົກ ຢ້ານວ່າລູກເຕົ້າເຂົາ ນ້ອງນຸ່ງລູກຫຼານເຂົາຈະກໍ່ ໄດ້ ພື້ນ ເຮັດ ເອົາລະດັບນີ້ກໍໄດ້. ຊ່ຳນີ້ແຫຼະ ເຮືອນຂ້ອຍກະຄວາມສູງນະ. ເອົາລະດັບນີ້. ແຕ່ມັນກໍ ມັນ 2 ແມັດ 3 2 ແມັດ 4 ພຸ້ນ. ໂດຍ ເອົາຊ່ຳໂຕນີ້ ເອົາຊ່ຳໂຕນີ້. ຢູ່ຕະຫຼາດເຢັນ ພໍດີເລີຍຊ່ຳນີ້ຕິ. ໂດຍ. ເວລາ ບໍ່ ນອນຂ້າງລ່າງກໍໄດ້ນະ ເຮົາກໍ່ຫ້ອງແບບເທພື້ນ ປູກະເບື້ອງຄັກໆ. ອະນາຄົດ. ໂດຍ. ຢາກຢູ່ ໄດ້ຢູ່ດອກ ອະນາຄົດອ້າຍດີ ລາວກໍບໍ່ທັນໄດ້ເຖົ້າ ລາວຍັງອາຍຸຊ່ຳນີ້ໜຶ່ງເນາະ. ຫາເງິນກັບເມຍກໍໜ້າຊິໄດ້ຢູ່ດອກເນາະ. ໂດຍ. ຂາຍມັນຂາຍຫຍັງນີ້. ປີນີ້ກໍບໍ່ໄດ້ເລີຍ ບ້ານໜູປູຊິ 6 ແສນ 3 ແສນ. ແລ້ວມີແຕ່ ຊື້ບລັອກມາກໍບໍ່ຮອດ 5 ລ້ານດອກ ເຮືອນຊ່ຳນີ້ນະ. ແມ່ນໆ ບໍ່ຮອດດອກ. ຊື້ບລັອກຊື້ອັນນີ້ມາກໍລຳດັບ 10 ປາຍລ້ານນີ້ກໍໄດ້ແລ້ວ ອັນກໍ່ພື້ນນີ້ນະ. ຢູ່ໄດ້ແລ້ວຕິ. ໂດຍ. ບໍ່ ເຮົາ ຄັນເຮົາບໍ່ຢາກກໍ່ເບິດ ເຮົາກໍກໍ່ແຄ່ສອງຫ້ອງກໍໄດ້ຂ້າງລ່າງນະ. ກໍ່ສອງຫ້ອງຈຶກໆ. ກໍ່ແບບນີ້ ກໍ່ຄານນີ້. ແມ່ນໆ. ບໍ່ແມ່ນກໍ່ຄານເດ້ ກໍ່ສຸດເລີຍເດ້. ກໍ່ຂຶ້ນເລີຍເນາະ. ແມ່ນ. ກໍ່ສຸດເລີຍ ແລ້ວກັ້ນຫ້ອງ. ແມ່ນ. ແບບນັ້ນແຫຼະ ຄະແນນບໍ່ຢາກກໍ່ເບິດກໍກໍ່ໜຶ່ງຫ້ອງສອງຫ້ອງ. ແມ່ນ ກໍ່ສອງຫ້ອງ ປະທາງນັ້ນໂລ່ງນະ ປູກະເບື້ອງ ບາດນີ້ນະ ໄວ້ນັ່ງຫຼິ້ນຍາມມື້ເວັນຊີ້ນະ. ກໍ ໄດ້ ແບບນັ້ນກໍໄດ້ ມັນກໍງາມ ບໍ່ແມ່ນຫຍັງນະ. ຜູ້ໃດແບບວ່າຄືລູກຄືເຕົ້າເຂົາຢາກນອນຂ້າງລ່າງ ເຂົາກໍນອນ ເຮົາຢາກຂຶ້ນນອນເທິງກໍນອນ ມັນສະບາຍກວ່າ. ແຕ່ຄູ່ມື້ນີ້ ຄັນວ່າໄດ້ກໍ່ຕາລ່າງແລ້ວ ຂ້າງບົນບໍ່ໄດ້ຢາກນອນ. ແມ່ນ ເຮືອນຂ້ອຍກໍບໍ່ໄດ້ມີໃຜນອນໃນສອງຫ້ອງ ຢູ່ເຮືອນຂ້ອຍຢູ່ນອນແຕ່ຂ້າງລ່າງ ນອນແຕ່ຂ້າງລ່າງ ນອນແຕ່ຂ້າງລ່າງ ມັນງ່າຍ ມັນຂີ້ຄ້ານຂຶ້ນ. ແຂກມາກໍມີແຕ່ຢູ່ຕາລ່າງ. ໄປ ບັດນີ້ລຸຍຕໍ່. ໜັກແທ້ໆ ໄດ໋ເສົານີ້ພີ່ນ້ອງເອີຍ ນີ້ນະ ມັນຕົ້ນໃຫຍ່. ຕີນີ້ ຕີນີ້ນະ ຕີນີ້ ຫົວເສົານີ້ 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 ຫົວເສົານີ້. ດຶງຫົວມັນ ດຶງ ຮຽບຮ້ອຍ ດຽວ ດຽວ ດຽວ. ຜູ້ນັ້ນເນາະ ຕ້ອງບໍ່ຢາກຊ່ອຍໃຜອີ່ຫຼີຜູ້ນັ້ນເນາະ. ເອົາ ພໍ່ໃຫຍ່ນ້ອຍເອີຍ ເນາະ. ໂອ້ຍ ເຮືອນພີ່ເຮືອນນ້ອງກໍບໍ່ໄດ້ມາ ບໍ່ຄືຕາບໍ່ເຫັນນີ້ ຕາຍແລ້ວ ພໍ່ໃຫຍ່ນ້ອຍ ພໍ່ຕັງກິນເລື່ອງເອີຍ. ໂອ້ຍ ຕາຍ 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 ພີ່ນ້ອງເອີຍ ມີແຕ່ຄວາມຊິເວົ້າ. ໄດ້ລະດັບສ່ຳນັ້ນໂອເຄ. ໂດຍ ຄັນສ່ຳນັ້ນໂອເຄ ງາມເລີຍຈານເອີຍ. ມີແຕ່ວ່າໃຫ້ລາວບອກລາວເອົາສ່ຳນັ້ນເລີຍ. ໂດຍ ພື້ນເທຫຍັງ ເພື່ອເທພື້ນເທຫຍັງ ເພື່ອອັນນີ້ແຫຼະມັນກະໂລ່ງອີກ ມັນ ບັນຍົກຂຶ້ນແລ້ວບາດ ໄມ້ໃຫຍ່ໃດ ໄມ້ໃຫຍ່ ໄມ້ເຫິກເນາະ. ເຫັນໜ້າ ມັນມືດ ມັນມືດນຳເສົາເລີຍ. ແມ່ນ ມືດນຳເສົາ ເສົາກໍເສົາງາມພ້ອມນະ ເສົາງາມ ງາມພ້ອມ. ແມ່ນ ຖືວ່າສຸດຍອດເລີຍພີ່ນ້ອງເອີຍ. ຄັກອີ່ຫຼີ ເສົາມັນໄດ້ລະດັບເພິ່ນນີ້ ມັນຄຶກນະ. ແນມເບິ່ງເຮືອນຫຼັງນັ້ນແຫຼະ ຄົນລະເບີ ເຮືອນໃຈດີນະພີ່ນ້ອງເອີຍ. ດຽວໃຊ້ A ກັບມັນໃຊ້ C ນະ. ແມ່ນໆ ບໍ່ວ່າໄດ້ໃຊ້ ເບີ 1 ກັບເບີ 2 ນະນີ້ ອັນນີ້ເບີ 1 ນີ້. ເສົາມັນໃຫຍ່ ມັນໃຫຍ່ເນາະ. ປຽກບໍ່? ປຽກບໍ່? ປຽກ ປຽກນີ້ຄືໄດ້ແລ້ວ. ແມ່ນ ຄັນວ່າໃສ່ເກີບກັບປຽກນີ້ຄືພໍດີ. ແມ່ນບໍ່? ໂອ້ ບາງເລື່ອງເຮົາກໍພໍເຂົ້າໃຈຢູ່ໄດ໋. ເຂົ້າໃຈແລ້ວ. ໜ້ອຍໜຶ່ງ ໜ້ອຍໜຶ່ງ. ເຂົ້າເລີຍບໍ່ ແປະ ໂດຍ. ໃຜຊິແປະໄດ້ບໍ່ ເຮົາ ຫຼົບໄປຫຼົບມາ ບໍ່ໄດ້ມີຫຍັງດອກ ໄປຫຍອກແຕ່ຊາວຫວຽດຫັ້ນແຫຼະ ແຕ່ລະມື້ນະ. ບໍ່ໄດ້ລ້ຽງລູກທາງໄປ ລາວບໍ່ໄດ້ໄປແລ້ວທາງພຸ້ນ. ຜູ້ສາວມັນຫຍອກເລີຍເດ້ ແມ່ຮ້າງຫຼືຜູ້ສາວ ໂອ້ ມັນຈະມັກຜູ້ສາວຫວຽດ. ໂອ້ຍ ນັ້ນແມ່ໝ້າຍແມ່ຮ້າງ ໂຢ ໄປໃສແລ້ວເຮີ້ຍ ສຽບ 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 ມີເງິນກໍເງິນໄປແລ້ວ. ເຈົ້າແກນາຍອງບໍ່? ເຈົ້າແກນາຍໄວ້ ແກນາຍອງໄດ້ໄງ ແກນາຍໄວ້ ແກນາຍໄວ້. ກຳລັງຊິໄປດຽວນີ້ແຫຼະ. ໂດຍ ໂດຍ ເພິ່ນໃກ້ຊິແລ້ວແຫຼະ. ໂດຍ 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 ເອົາຍົກເດີ ຍົກເດີ. ບໍ່ ຫຍັບມາທາງນີ້ ໄປຝັ່ງນີ້ ຝັ່ງນີ້. ອ່ະ ພີ່ນ້ອງເອີຍເນາະ ມີແຕ່ວ່າລຸງຊິໄປຂໍໂຕໄປເຮັດແຕ່ງກິນກ່ອນ ພີ່ນ້ອງເນາະ. ມີແຕ່ວ່າເພື່ອເພິ່ນແລ້ວ ແລ້ວເຮົາກໍຊິໄດ້ນີ້ເລີຍ. ຈ່າຍເດີ ຈ່າຍເດີ ໜຶ່ງ ສອງ ສາມ ຈ່າຍເດີ ຈ່າຍເດີ ລະວັງມືເດີ ພໍ່ໄກ່ເອົາມື. ຈ່າຍເດີ ຈ່າຍເດີ ເບິ່ງ ຈ່າຍເດີ ຈ່າຍເດີ. ປູ້ຍ ເສົາ. ປາດ ພີ່ນ້ອງເອີຍ ໂອ້ຍ ເສົາມີແຕ່ຕົ້ນງາມໆເນາະ ບໍ່ໜັກຊິໄປໃສ. ເບິ່ງເສົາມີແຕ່ຕົ້ນງາມໆ ພີ່ນ້ອງເອີຍເນາະ. ເອົ້າ ມີແຕ່ວ່າລຸງຊິຂໍອະນຸຍາດໄປເຮັດກັບເຂົ້າກ່ອນ ພີ່ນ້ອງເອີຍເນາະ. ອາຈານເອີຍ ໄປເຮັດກັບເຂົ້າກ່ອນເດີ. ໂດຍ ໂດຍ ໄປ ພີ່ນ້ອງເອີຍ ມີແຕ່ວ່າມາເຮັດກັບເຂົ້າກັບນ້ຳກ່ອນ ພີ່ນ້ອງເອີຍເນາະ. ຄືລຸງກະມາແຕ່ງຢູ່ແຕ່ງກິນກ່ອນ ພີ່ນ້ອງເອີຍ ເພາະວ່າທັງນີ້ທັງນັ້ນເຮົາກະ ທັງອ້າຍດີເພິ່ນວານໃຫ້ມາເຮັດກັບເຂົ້າກັບນ້ຳເນາະ. ມີແຕ່ວ່າເຮັດກັບເຂົ້າກັບນ້ຳສູ່ພີ່ສູ່ນ້ອງກິນກ່ອນ. ແລ້ວແລ້ວບໍ່? ໂອ້ ລົງຄລິບໃຫ້ພີ່ໃຫ້ນ້ອງເບິ່ງໄດ້ບໍ່? ໂດຍ. ໂອ້ ໂດຍ ໂດຍ ມາພີ່ນ້ອງເອີຍ ມາຕໍ່ກັນພີ້ເລີຍ. ເອົາ ເອື້ອຍ ສະບາຍດີເດີ. ໂດຍ ໃສສາວກົງມີໄປໃສນະ? ກົງມີ ເຮັດຫຍັງນ້ອງ? ມາ ພີ່ນ້ອງເອີຍ ວ່າທີ່ນີ້ກໍໄດ້ ໂອ້ຍ ນ້ຳເດືອດພຸດໆເລີຍ. ໂອ້ຍ ເອົາ ໂອ້ຍ ຮ້ອນເດ້. ໂອ້ຍ ໂອ້ມີ ເອົາໜັງໝູລົງມາແດ່ນາງ ໜັງໝູ ໜັງໝູ. ໃສ່ຂະໜໍ່ກ່ອນພີ່ນ້ອງເອີຍ. ໂດຍ ໄດ້ໂດຍນະ ພີ່ນ້ອງເອີຍ. ປຸງອັນນ້ຳມັນຕົ້ມກ່ອນ. ລຸງ ເຂົາກໍມີວ່າຊີ້ນນະລົງບໍ່? ເອົາລົງມາເລີຍ ເອົາລົງມາເລີຍ ລົງມາເບິດຫັ້ນແຫຼະ. ລຸງເປັນພໍ່ຄົວແລ້ວ ລຸງແຊບແລ້ວ ລຸງເຮັດກິນ. ແຊບບໍ່? ໂດຍ. ຈັ່ງວ່າເດີ ມື້ໃດບໍ່ແຊບກໍບໍ່ແຊບແລ້ວ ຢ່າວ່າກັນເດ້. ເຫັນວ່າ ແຊບຕະຫຼອດເລີຍ ກິນຍາມໃດໝົດຍາມນັ້ນ. ເຮັດແຊບຫຼາຍມັນເບິດເລີຍເນາະ. ໂດຍ. ເຮັດແຊບຫຼາຍມັນຊິບໍ່ພໍກິນ ບໍ່ແມ່ນຫຍັງດອກຫຼ້າເອີຍ. ມື້ນີ້ຊິເຮັດເຄັມໆໜ້ອຍໜຶ່ງມື້ນີ້. ເວົ້າແທ້ເດ້ນີ້ ລຸງເວົ້າແທ້ເດ້ພີ່ນ້ອງເອີຍ. ໂດຍ ໂດຍ. ເຄັມໆໜ້ອຍໜຶ່ງພີ່ນ້ອງເນາະ. ເອົາ ມີແຕ່ວ່າປະມານນີ້ກ່ອນເດີເພິ່ນເອີຍ. ເອົາ ສະບາຍດີເດີພີ່ນ້ອງເດີ. ເອົາ ສະບາຍດີນ້ອງຫຼ້າ. ສະບາຍດີເດີ. ໄຟໃຊ້ໄດ້ແລ້ວບໍ່? ໄດ້ແລ້ວ. ໄດ້ເລີຍເນາະ. ໂດຍ. ໂດຍ. ເອົາ ສະບາຍດີເດີນາງເດີ. ປາໂທ້ ພີ່ນ້ອງເອີຍ. ເອົ້າ ມັນບໍ່ ໂດຍ ມັນບໍ່ແຕກສະເບາະກອງໂຟມນີ້ ມັນບໍ່ແມ່ນແນວຫ້ອງ ເອົາກະເຕົາມາ. ໂດຍ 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 ໂດຍ. ລູກຫຼ້າ ເອົາໄປ ອັນວ່າ ດຽວແປັບໜຶ່ງ. ນັ້ນແຫຼະ ເອົາອອກ ເອົາອອກ.